ນັກຮຽນ ໃຫ້ພາກຮຽນ ຮຽນຢ່າຂາດ ຢ່າປະໝາດ ຄູສອນສັ່ງ ຕັ້ງໃຈຮຽນ ຄູຕັກເຕືອນ ໃຫ້ຂະຫຍັນ ໝັ່ນພາກພຽນ ເປັນນັກຮຽນ ຢ່າເກຍດຄ້ານ ອ່ານຕຳລາ ມີວິຊາ ເໝືອນມີຊັບ ເຫຼືອນັບໄດ້ ຮູ້ມູນໄຊ ແກ້ໄຂໄດ້ ທຸກບັນຫາ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຜູ້ບໍລິຫານການສຶກສາ, ຄູອາຈານ ແລະ ນ້ອງນັກຮຽນນັກສຶກສາທີ່ຮັກແພງ. ກໍກັບມາພົບກັນອີກເຊັ່ນເຄີຍກັບລາຍການສຶກສາໃໝ່, ເປັນເວທີເຜີຍແຜ່ ແລະ ສົ່ງເສີມການສຶກສາ. ເຊິ່ງລາຍການນີ້ຈະສະເໜີໂດຍສູນໂຄສະນາຂ່າວສານການສຶກສາ ແລະ ກິລາ, ສະຖາບັນຄົ້ນຄວ້າວິທະຍາສາດການສຶກສາ, ກະຊວງສຶກສາທິການ ແລະ ກິລາ. ທ່ານຜູ້ຊົມທີ່ເຄົາລົບ, ປັດຈຸບັນນີ້ຜູ້ບໍລິຫານການສຶກສາທຸກທ່ານ, ຄູອາຈານ ແລະ ນ້ອງນັກຮຽນທຸກຄົນ ພວມສຸມໃສ່ການປະຕິບັດແຜນການຮຽນການສອນຂອງສົກຮຽນ 2018-2019 ໃຫ້ປະສົບຜົນສຳເລັດອັນໃຫຍ່ຫຼວງ. ມາພົບກັນໃນມື້ນີ້, ຄະນະຈັດທຳລາຍການໄດ້ນຳເອົາບົດສາລະຄວາມຮູ້ກ່ຽວກັບບາງຜົນງານທີ່ພົ້ນເດັ່ນໃນການປະຕິບັດແຜນການຮຽນການສອນຂອງສົກຮຽນ 2017-2018 ຂອງພະແນກສຶກສາທິການ ແລະ ກິລາແຂວງບໍ່ແກ້ວ ໄດ້ນຳມາສະເໜີໃຫ້ທ່ານໄດ້ຕິດຕາມຊົມ. ຕໍ່ໄປເຊີນທ່ານໄປຕິດຕາມຊົມໄດ້. ແຂວງບໍ່ແກ້ວຕັ້ງຢູ່ທາງທິດຕາເວັນຕົກສຽງເໜືອຂອງປະເທດລາວ, ເປັນແຂວງທີ່ມີພູດອຍກວມ 70 ສ່ວນຮ້ອຍ. ແຂວງບໍ່ແກ້ວມີເນື້ອທີ່ທັງໝົດ 6,196 ກິໂລຕາແມັດ, ປະກອບມີຫ້າເມືອງ ແລະ ໜຶ່ງເຂດພິເສດຄື ເມືອງຫ້ວຍຊາຍ, ເມືອງຕົ້ນເຜິ້ງ, ເມືອງເມິງ, ເມືອງປາກທາ ແລະ ເມືອງຜາອຸດົມ. ແຂວງບໍ່ແກ້ວປະກອບມີ 13 ເຜົ່າ. ສະພາບເສດຖະກິດມີການຂະຫຍາຍຕົວຕໍ່ເນື່ອງຢູ່ໃນລະດັບ 7.7 ສ່ວນຮ້ອຍ. ຕາມໂຄງສ້າງເສດຖະກິດພື້ນຖານ ໄດ້ມາຈາກກະສິກຳ, ອຸດສາຫະກຳ ແລະ ຂົງເຂດການບໍລິການ. ລາຍຮັບສະເລ່ຍຕໍ່ຫົວຄົນ 1 ປີໄດ້ 1,776 ໂດລາ. ວຽກງານການພັດທະນາການສຶກສາ ແລະ ກິລາ ໃນສົກຮຽນທີ່ຜ່ານມາ ໄດ້ມີບາດກ້າວຂະຫຍາຍຕົວຕໍ່ເນື່ອງ ແລະ ມີຜົນສຳເລັດໃນຫຼາຍດ້ານ ເປັນຕົ້ນ ການຂະຫຍາຍໂຮງຮຽນອະນຸບານ, ໂຮງຮຽນປະຖົມ, ໂຮງຮຽນມັດທະຍົມຕອນຕົ້ນ ແລະ ໂຮງຮຽນມັດທະຍົມສົມບູນ ໄປສູ່ບ້ານທີ່ມີເງື່ອນໄຂ ຄວບຄູ່ກັບການສ້າງຄູໄລຍະສັ້ນ ແລະ ໄລຍະຍາວ ເພື່ອຕອບສະໜອງຄູສອນໃຫ້ໂຮງຮຽນ, ຈັດຕັ້ງການຮຽນການສອນເປັນປົກກະຕິ, ສະໜອງອຸປະກອນການຮຽນການສອນໃຫ້ແກ່ບັນດາເມືອງ ກໍຄືໂຮງຮຽນແຫ່ງຕ່າງໆຕາມຄວາມເປັນຈິງ ແລະ ຕາມການແບ່ງປັນຂອງກະຊວງສຶກສາທິການ ແລະ ກິລາ. ຜູ້ບໍລິຫານການສຶກສາທຸກທ່ານໄດ້ປະສານສົມທົບກັບອຳນາດການປົກຄອງ ກໍຄືອົງການຈັດຕັ້ງທຸກພາກສ່ວນ ທັງພາກລັດ ແລະ ພາກເອກະຊົນ ຕະຫຼອດຮອດພໍ່ແມ່ຜູ້ປົກຄອງຂອງນັກຮຽນ ໄດ້ປະກອບສ່ວນເຂົ້າໃນການພັດທະນາການສຶກສາ ແລະ ກິລາ, ເຮັດໃຫ້ການສຶກສາຂອງແຂວງບໍ່ແກ້ວໄດ້ມີບາດກ້າວເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ. ພ້ອມກັນກໍໄດ້ຂະຫຍາຍຕົວໄປສູ່ຊົນນະບົດ, ພູດອຍ, ເຂດຫ່າງໄກສອກຫຼີກຢ່າງທົ່ວເຖິງ, ອັນໄດ້ເຮັດໃຫ້ເດັກໃນເກນອາຍຸຜູ້ດ້ອຍໂອກາດ, ໂດຍສະເພາະເດັກຍິງ, ເດັກຊົນເຜົ່າ ແລະ ປະຊາຊົນ ໄດ້ຮັບການສຶກສາຢ່າງທົ່ວເຖິງ. ທ່ານ ວັນດີ ທຳມະວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາ ແຂວງບໍ່ແກ້ວ ໄດ້ເວົ້າເຖິງຜົນສຳເລັດໃນການຈັດຕັ້ງປະຕິບັດແຜນການພັດທະນາການສຶກສາໃນສົກຮຽນ 2017-2018 ວ່າ. ສະບາຍດີ, ຂ້າພະເຈົ້າຊື່ ວັນດີ ທຳມະວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ເຊິ່ງເປັນຕາງໜ້າຂະແໜງການສຶກສາພາຍໃນແຂວງ. ຂໍລາຍງານສະພາບຈຸດພິເສດຂອງແຂວງບໍ່ແກ້ວ. ເຊິ່ງແຂວງບໍ່ແກ້ວຂອງພວກເຮົາກໍເປັນແຂວງໜຶ່ງ ເປັນແຂວງພູດອຍກວມ 70 ເປີເຊັນ, ເຊິ່ງປະກອບມີຫ້າເມືອງ ມີພົນລະເມືອງທັງໝົດ 198,933 ຄົນ, ຍິງ 97,024 ຄົນ. ສະພາບເສດຖະກິດມີການຂະຫຍາຍຕົວ 7.5 ເປີເຊັນ ແລ້ວກໍປະກອບມີ 13 ຊົນເຜົ່າ ໃນສະພາບແຂວງບໍ່ແກ້ວຂອງເຮົາ. ກ່ຽວກັບສະພາບການສຶກສາຢູ່ແຂວງບໍ່ແກ້ວຂອງເຮົາແລ້ວ ເຫັນວ່າການຈັດຕັ້ງຜັນຂະຫຍາຍ ກໍຄືການຈັດຕັ້ງປະຕິບັດແຜນພັດທະນາການສຶກສາ ເຫັນວ່າມີຜົນສຳເລັດຫຼາຍດ້ານ ເປັນຕົ້ນແມ່ນໄດ້ມີການຂະຫຍາຍໂຮງຮຽນອະນຸບານ, ໂຮງຮຽນປະຖົມ, ໂຮງຮຽນມັດທະຍົມຕົ້ນ ແລະ ມັດທະຍົມປາຍ ໄປສູ່ເຂດຫ່າງໄກສອກຫຼີກ. ວຽກງານການສຶກສາເດັກກ່ອນໄວຮຽນ ເປັນວຽກງານທີ່ສຳຄັນ ແລະ ເປັນບຸລິມະສິດຂອງແຂວງບໍ່ແກ້ວ. ໃນສົກຮຽນຜ່ານມາ, ພະແນກສຶກສາທິການ ແລະ ກິລາແຂວງ ໄດ້ເອົາໃຈໃສ່ເປັນພິເສດ ເພື່ອໃຫ້ເດັກໃນເກນອາຍຸເຂົ້າຮຽນໂຮງຮຽນລ້ຽງເດັກ ແລະ ອະນຸບານໃຫ້ໄດ້ເຂົ້າຮຽນຫຼາຍຂຶ້ນ ແລະ ທົ່ວເຖິງ. ສະນັ້ນ, ການສະໜອງພື້ນຖານໂຄງລ່າງໄປສູ່ບ້ານທີ່ມີເງື່ອນໄຂໃນເຂດຫ່າງໄກສອກຫຼີກ, ສະໜອງອຸປະກອນຮັບໃຊ້ການຮຽນການສອນ, ຄູສອນ ແລະ ຜູ້ດູແລເດັກ ໃຫ້ໂຮງຮຽນອະນຸບານ ແລະ ໂຮງຮຽນປະຖົມ ໃຫ້ສອດຄ່ອງກັບຕົວຈິງ, ສ້າງຄວາມເຂັ້ມແຂງໃຫ້ແກ່ການນິເທດ ແລະ ໃນເຂດຫ່າງໄກສອກຫຼີກ. ວຽກງານມັດທະຍົມສຶກສາກໍເປັນວຽກງານໜຶ່ງທີ່ມີຄວາມສຳຄັນ, ເຊິ່ງທາງພະແນກສຶກສາທິການ ແລະ ກິລາແຂວງບໍ່ແກ້ວ ໄດ້ຖືເປັນບັນຫາສຳຄັນໃນການປັບປຸງຄຸນນະພາບການຮຽນການສອນໃຫ້ມີປະສິດທິພາບດີຂຶ້ນເທື່ອລະກ້າວ. ທົ່ວແຂວງມີໂຮງຮຽນມັດທະຍົມທັງໝົດ 46 ແຫ່ງ, ໃນນັ້ນມັດທະຍົມຕອນຕົ້ນມີ 27 ແຫ່ງ, ມັດທະຍົມສົມບູນ 18 ແຫ່ງ ແລະ ມັດທະຍົມຕອນປາຍເອກະລາດໜຶ່ງແຫ່ງ. ທົ່ວແຂວງມີພະນັກງານລັດຖະກອນສຶກສາທັງໝົດ 2,422 ຄົນ, ເປັນຍິງ 1,824 ຄົນ. ລັດຖະກອນຄູ 2,112 ຄົນ, ຍິງ 999 ຄົນ. ໄດ້ຈັດຕັ້ງຝຶກອົບຮົມໃຫ້ຄູສອນວິຊາຄະນິດສາດ ແລະ ວິຊາພາສາລາວວັນນະຄະດີ ຊັ້ນມັດທະຍົມຕອນຕົ້ນໃນທົ່ວແຂວງ ແລະ ອື່ນໆ. ທ່ານ ທອງວິໄລ ວັນນະກອນ ຫົວໜ້າສູນສຶກສານິເທດແຂວງບໍ່ແກ້ວ ໄດ້ເວົ້າວ່າ ໃນສົກຮຽນ 2018-19 ຄູນິເທດມີທັງໝົດ 13 ທ່ານ, ຍິງສອງທ່ານ. ໃນສົກຮຽນຜ່ານມາ ພວກຂ້າພະເຈົ້າໄດ້ລົງຕິດຕາມການຮຽນການສອນຢູ່ບັນດາໂຮງຮຽນ ອີງໃສ່ຕາມງົບປະມານທີ່ພະແນກສຶກສາໄດ້ແບ່ງປັນໃຫ້ເນາະ. ສ່ວນຫຼາຍກໍໄປແຕ່ໂຮງຮຽນທີ່ມີບັນຫາທາງດ້ານການສິດສອນ ຕື່ມບັນຫາໜຶ່ງເນາະ ແລ້ວກໍອີງໃສ່ການສະເໜີຂອງບັນດາຜູ້ອຳນວຍການໂຮງຮຽນທີ່ມີຄູສອນ ບໍ່ທັນເຂົ້າໃຈທາງດ້ານເນື້ອໃນບົດຮຽນ ກໍຄືບົດຝຶກຫັດ ແລ້ວພວກຂ້າພະເຈົ້າກໍໄດ້ແຕ່ງຕັ້ງຄູສຶກສານິເທດລາຍວິຊານັ້ນລົງໄປຊ່ວຍປັບປຸງແກ້ໄຂ ແລະ ໃນສົກຮຽນຜ່ານມານີ້ ແລະ ພວກຂ້າພະເຈົ້າກໍຖືວ່າໄດ້ອີງໃສ່ການນິເທດພາຍໃນ ແລະ ເປັນຕົ້ນຕໍເນາະ ແນະນຳໃຫ້ບັນດາຜູ້ບໍລິຫານການສຶກສານີ້ເອົາໃຈໃສ່ທາງດ້ານການນິເທດພາຍໃນ ແລະ ເປັນບັນຫາສຳຄັນເນາະ ແລະ ໃນສົກຮຽນຕໍ່ໄປກໍຄືກັນເນາະ ພວກຂ້າພະເຈົ້າກໍໄດ້ເນັ້ນໃສ່ເລື່ອງການນິເທດພາຍໃນ ແລະ ຖ້າວ່າຄູອາຈານຜູ້ໃດຫາກສິດສອນ ຖືວ່າຍັງບໍ່ທັນເຂົ້າໃຈ ແລ້ວກໍສະເໜີມາທາງສູນສຶກສານິເທດ ແລ້ວໃນລາຍວິຊານັ້ນຈະລົງໄປຊ່ວຍແກ້ໄຂເນາະ. ເຖິງວ່າພວກຂ້າພະເຈົ້າໄດ້ລົງຕິດຕາມເນາະ ຂະບວນການຮຽນການສອນຢູ່ບັນດາໂຮງຮຽນນະ ກໍຍັງມີເນາະ ບາງບັນຫາທີ່ພວກຂ້າພະເຈົ້າກໍຍັງບໍ່ໄປຮອດໄປເຖິງ ອັນບາງໂຮງຮຽນ ທີ່ມີຄວາມຫຍຸ້ງຍາກ ໂດຍສະເພາະແມ່ນຕົ້ນສົກຮຽນ ເສັ້ນທາງໄປມາມີຄວາມຫຍຸ້ງຍາກເນາະ ແລະ ຍັງບໍ່ທັນໄປທົ່ວໄປເຖິງ. ແລ້ວກໍຕື່ມບັນຫາໜຶ່ງເນາະ ອັນຄູສອນຢູ່ບັນດາໂຮງຮຽນ ຖືວ່າຍັງເຮັດບໍ່ທັນໄດ້ນີ້ ການຜະລິດສື່ການສອນນີ້ ຖືວ່າຍັງມີຈຳນວນຈຳກັດ ສ່ວນຫຼາຍກໍແມ່ນອີງໃສ່ແຕ່ອັນ ປຶ້ມຄູ່ມື ແລະ ຕຳລາສອນເນາະ. ສ່ວນການຜະລິດສື່ການສອນນີ້ມີຈຳນວນຈຳກັດ ໂດຍສະເພາະແມ່ນອັນ ທາງດ້ານວິຊາວິທະຍາສາດສັງຄົມ ການຜະລິດສື່ນີ້ຖືວ່າມີຈຳນວນຈຳກັດເນາະ. ແລ້ວກໍຕື່ມບັນຫາໜຶ່ງ ແລ້ວກໍຄູສອນຢູ່ໃນແຂວງບໍ່ແກ້ວນີ້ກໍ ບາງໂຮງຮຽນນີ້ສອນຫຼາຍຕຳລາ ການແຕ່ງບົດສອນນີ້ບໍ່ຕໍ່ເນື່ອງເນາະ ແລ້ວກໍສອນນີ້ກໍຍັງເອົາຄູນີ້ເປັນໃຈກາງເນາະ ພວກ ຖືວ່າເອົານັກຮຽນເປັນໃຈກາງນີ້ຍັງບໍ່ທັນໜັກແໜ້ນປານໃດເນາະ. ເລື່ອງການນຳເອົາອັນ ຫຼັກສູດທ້ອງຖິ່ນເຂົ້າໃນຕຳລານີ້ກໍຖືວ່າ ອັນ ໃນວິຊາວິທະຍາສາດສັງຄົມນີ້ ເຂົາເຈົ້າໄດ້ເຮັດ ຖືວ່າຫຼາຍໂຮງຮຽນນີ້ໄດ້ນຳໃຊ້ ໂດຍສະເພາະແມ່ນທາງດ້ານການຜະລິດອັນຫັດຖະກຳເນາະ ແລ້ວກໍການຜະລິດ ການປຸງແຕ່ງອັນອາຫານທ້ອງຖິ່ນເນາະ ຖືວ່າຄູໄດ້ນຳໃຊ້ນັກຮຽນເນາະ ໃນການເອົາຫຼັກສູດທ້ອງຖິ່ນເຂົ້າໃນການສິດສອນນີ້ ຖືວ່າເຫັນວ່າຫຼາຍໂຮງຮຽນນີ້ ອັນ ເຮັດໄດ້ດີເນາະ. ວຽກງານການສຶກສານອກໂຮງຮຽນ ກໍໄດ້ສ້າງຕັ້ງສູນການສຶກສານອກໂຮງຮຽນຂຶ້ນ ເພື່ອຈັດຕັ້ງການຮຽນການສອນ, ບຳລຸງຊັ້ນມັດທະຍົມຕອນປາຍ ແລະ ຝຶກອົບຮົມວິຊາຊີບຂັ້ນພື້ນຖານ ໃຫ້ກຸ່ມເປົ້າໝາຍທີ່ມີຄວາມສົນໃຈ ຢາກຍົກລະດັບຄວາມຮູ້ທາງດ້ານວິຊາຊີບຂັ້ນພື້ນຖານ. ພິເສດ ໄດ້ສຳເລັດການປະກາດແຂວງຈົບຊັ້ນມັດທະຍົມຕອນຕົ້ນບຳລຸງໃນວັນທີ 20 ມັງກອນ ປີ 2018 ແລະ ເປັນແຂວງທີ 4 ຂອງທົ່ວປະເທດ. ນອກຈາກຜົນງານທີ່ພົ້ນເດັ່ນຂອງພະແນກສຶກສາທິການ ແລະ ກິລາແຂວງບໍ່ແກ້ວທີ່ຍາດມາໄດ້ນັ້ນ, ແຕ່ກໍປາສະຈາກບໍ່ໄດ້ຕໍ່ກັບວຽກງານການພັດທະນາການສຶກສາ ຍັງພົບບັນຫາ ແລະ ສິ່ງທ້າທາຍ, ໂດຍສະເພາະອັດຕາຄ້າງຫ້ອງ ແລະ ອັດຕາປະລະນັກຮຽນປະຖົມສຶກສາຍັງສູງ, ຄຸນນະພາບການສຶກສາຍັງຕ່ຳ, ຄູສອນບໍ່ພຽງພໍໃນຊັ້ນອະນຸບານ ແລະ ໃນຊັ້ນມັດທະຍົມສຶກສາໃນບາງວິຊາ ແລະ ອື່ນໆ ອີກທີ່ເປັນບັນຫາທີ່ຈະຕ້ອງໄດ້ເອົາໃຈໃສ່ພ້ອມກັນແກ້ໄຂ. ຕໍ່ກັບບັນຫາດັ່ງກ່າວນີ້ ພວກເຮົາກໍປາສະຈາກບໍ່ໄດ້ບັນຫາອຸປະສັກ ແລະ ສິ່ງທ້າທາຍຕໍ່ຂະແໜງການສຶກສາຂອງພວກເຮົາພາຍໃນແຂວງບໍ່ແກ້ວ ເຊັ່ນວ່າໄລຍະຜ່ານມາກໍຄືປັດຈຸບັນ ເຫັນວ່າ ອັນທີໜຶ່ງ ຜູ້ບໍລິຫານການສຶກສາ ແລະ ຄູອາຈານຈຳນວນໜ້ອຍໜຶ່ງ ການເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ວຽກງານ ເຫັນວ່າຍັງບໍ່ທັນໄດ້ເຕັມສ່ວນ, ກໍຍັງບາງທ້ອງຖິ່ນບາງບ່ອນກໍຍັງເຮັດແປະໆບາງໆ. ອັນນີ້ເຫັນວ່າຍັງປະຕິບັດບໍ່ທັນໄດ້ນະໂຍບາຍຂອງພາກລັດ ກໍຄືຂະແໜງການສຶກສາພວກເຮົາວາງອອກ. ອັນນີ້ພວກເຮົາຈະໄດ້ສືບຕໍ່ເອົາໃຈໃສ່ຢ່າງຈິງຈັງ ເພື່ອແກ້ໄຂບັນຫາດັ່ງກ່າວ. ເຮັດຈັ່ງໃດເພື່ອຮັບປະກັນລູກຫຼານພວກເຮົາຮຽນຈະມີຄຸນນະພາບ. ອັນທີສອງ ຄະນະພັກອຳນາດການປົກຄອງບາງທ້ອງຖິ່ນ, ພໍ່ແມ່ຜູ້ປົກຄອງເດັກຈຳນວນໜຶ່ງ ຍັງບໍ່ທັນເປັນເຈົ້າການປິ່ນອ້ອມໃນຂະແໜງການສຶກສາຂອງພວກເຮົາເທົ່າທີ່ຄວນ. ນັ້ນກໍຄືຍັງປະໃຫ້ລູກຫຼານຂອງພວກເຮົາທີ່ໃນເກນອາຍຸບໍ່ໄດ້ເຂົ້າຮຽນຄົບຕາມຈຳນວນ. ອັນນີ້ພວກເຮົາຈະໄດ້ພ້ອມກັນແກ້ໄຂໃຫ້ມັນທັນການ ແລະ ເດັດຂາດທີ່ສຸດເນາະ ສຳລັບແຂວງພວກເຮົາ. ຈຸດທີສາມ ໄລຍະຜ່ານມາຄືປັດຈຸບັນນີ້ ອາຄານສະຖານທີ່ ອາຄານຮຽນ ເຫັນວ່າຍັງບໍ່ທັນພຽງພໍ, ໂດຍສະເພາະແມ່ນເຂດຫ່າງໄກສອກຫຼີກ ຍັງແບບປະຖົມປະຖານ ຍັງກວມ 10 ເປີເຊັນ ຢູ່ໃນພາຍໃນແຂວງ. ອັນນີ້ເຫັນວ່າຍັງມີຄວາມຫຍຸ້ງຍາກສຳລັບຂະແໜງການສຶກສາຂອງເຮົາ, ຍັງເປັນສິ່ງທ້າທາຍທີ່ພວກເຮົາ ການນຳຂອງຂະແໜງການສຶກສາຈະໄດ້ສົມທົບກັບຄະນະພັກອຳນາດການປົກຄອງທຸກຂັ້ນ ຈະໄດ້ຊ່ວຍກັນໃນການແກ້ໄຂບັນຫາດັ່ງກ່າວນີ້. ຈຸດທີສີ່ນີ້ ປະຊາຊົນຍັງມີຄວາມທຸກຍາກຈຳນວນໜຶ່ງອາໄສຢູ່ນຳທຳມະຊາດເນາະ, ຊ້ຳບໍ່ພໍຍັງເອົາລູກຫຼານຂອງຕົວເອງໄປບ່ອນທຳການຜະລິດນຳ, ເຮັດໃຫ້ອັດຕາປະລະໄລຍະຜ່ານມາເຫັນວ່າມີຕົວເລກສູງພໍສົມຄວນ ຕໍ່ກັບການປະຕິບັດຕົວເລກຄາດໝາຍຂອງສະພາແຫ່ງຊາດຮັບຮອງ, ເຫັນວ່າແຂວງບໍ່ແກ້ວຂອງພວກເຮົາກໍຍັງປະຕິບັດບໍ່ທັນໄດ້ດີ. ຢູ່ໃນສົກຜ່ານມານີ້ ເຮົາປະຕິບັດໄດ້ພຽງແຕ່ຫົກເນາະ ຕົວເລກຄາດໝາຍ ຈາກ 15 ຕົວເລກ ພວກເຮົາກໍຍັງຄ້າງຢູ່ເກົ້າຕົວຄາດໝາຍຂອງສະພາແຫ່ງຊາດ. ອັນນີ້ຈະໄດ້ຄະນະພັກ ຄະນະອຳນາດການປົກຄອງທຸກຂັ້ນຂະແໜງການສຶກສາ ພວກເຮົາຈະໄດ້ເປັນເຈົ້າການແກ້ໄຂບັນຫາຕົວນີ້ຢູ່ໃນສົກ 2018-19 ນີ້ເນາະ ເພື່ອບັນລຸຕົວເລກຄາດໝາຍຂອງສະພາແຫ່ງຊາດກຳນົດ ກໍຄືສະພາແຂວງ. ອັນນີ້ພວກເຮົາຈະໄດ້ເອົາໃຈໃສ່. ຄືດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ການສຶກສາເປັນປັດໄຈສຳຄັນຕົ້ນຕໍໃນການພັດທະນາຊັບພະຍາກອນມະນຸດ, ສ້າງຄົນໃຫ້ມີການພັດທະນາຮອບດ້ານ, ມີຄຸນສົມບັດສິນທຳປະຕິວັດ, ມີຄວາມຮູ້ຄວາມສາມາດ, ມີວິຊາຊີບ, ມີພະລານາໄມສົມບູນ, ມີຄວາມສີວິໄລທາງດ້ານຈິດໃຈ, ມີລະບຽບວິໄນ, ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ. ສະນັ້ນ, ພະແນກສຶກສາທິການ ແລະ ກິລາແຂວງ ໄດ້ເອົາໃຈໃສ່ປະຕິບັດນະໂຍບາຍຕໍ່ພະນັກງານ, ຄູອາຈານ ຜູ້ທີ່ມີຜົນງານດີເດັ່ນໃນການປະຕິບັດໜ້າທີ່ສິດສອນ, ສົ່ງເສີມນັກຮຽນດີ, ນັກຮຽນເກັ່ງ, ນັກຮຽນຜູ້ທີ່ມີພອນສະຫວັນພິເສດ ໃຫ້ໄດ້ຮັບທຶນການສຶກສາຮ່ຳຮຽນ ແລະ ຍ້ອງຍໍຊົມເຊີຍ. ສຳລັບຜູ້ຮຽນອ່ອນກໍໄດ້ມີການຈັດຕັ້ງບຳລຸງເພີ່ມ. ຄູອາຈານຜູ້ສອນດີສອນເກັ່ງກໍໄດ້ມີການປະເມີນ ແລະ ຄັດເລືອກເພື່ອເອົາຕຳແໜ່ງຄູວິຊາການ ແລະ ໄປຍົກລະດັບພາຍໃນ ແລະ ຕ່າງປະເທດ. ຕໍ່ກັບນະໂຍບາຍຕໍ່ພະນັກງານຄູອາຈານ ແລະ ລັດຖະກອນອັນນີ້ ແລະ ພວກເຮົາໄລຍະຜ່ານມາກໍຄືປັດຈຸບັນ ພວກເຮົາໄດ້ເອົາໃຈໃສ່ພິເສດ ແລະ ແມ່ນຕໍ່ພະນັກງານຄູອາຈານທີ່ສອນຢູ່ເຂດຫ່າງໄກສອກຫຼີກ ທີ່ທາງລັດຖະບານກຳນົດຫັ້ນແຫຼະ. ຕົວຢ່າງວ່າ ໜຶ່ງ ສອງ ສາມ ທາງຫ້ອງການສຶກສາທິການກິລາເມືອງ ເພິ່ນບໍ່ໄດ້ມີຕົວເລກຄາດໝາຍວ່າເຮົາສອນຢູ່ເຂດຫ່າງໄກມີນະໂຍບາຍຄືຈັ່ງໃດ. ອັນນີ້ພວກເຮົາໄດ້ກຳນົດຕາມຂໍ້ກຳນົດຂອງກະຊວງສຶກສາ ກໍຄືລັດຖະບານກຳນົດ, ທາງເມືອງໄດ້ເປັນຜູ້ຄັດເລືອກ. ນອກຈາກນັ້ນແລ້ວ ນະໂຍບາຍຄືແນວໃດ ຕໍ່ກັບຄູອາຈານທີ່ສອນຢູ່ເຂດຫ່າງໄກກັບຕົວເມືອງຄືກັນ, ຜູ້ທີ່ມີຄວາມຫ້າວຫັນ ມີຄວາມບຸກບືນຕໍ່ໜ້າທີ່ວຽກງານ, ພວກເຮົາກໍຈະຮັບການຍ້ອງຍໍ ເລື່ອນຊັ້ນເລື່ອນຂັ້ນ ຕາມກຳນົດທີ່ຂອງກະຊວງສຶກສາວາງອອກ. ຜູ້ໃດມີຜົນງານ ເຮົາກໍສົ່ງໄປຍົກລະດັບຢູ່ພາຍໃນປະເທດ ແລະ ຕ່າງປະເທດ ເພື່ອກັບຄືນມາປະກອບສ່ວນໃຫ້ແກ່ວຽກງານການສຶກສາຢູ່ໃນແຂວງຂອງພວກເຮົາ. ອັນນີ້ ຕໍ່ກັບຄູທີ່ຢູ່ເຂດຫ່າງໄກສອກຫຼີກ, ອັນນີ້ພວກເຮົາໄດ້ສົມທົບກັບຄະນະພັກອຳນາດການປົກຄອງ, ຄະນະພັດທະນາການສຶກສາຂັ້ນບ້ານ, ທຸກພາກສ່ວນໄດ້ໃຫ້ການຊ່ວຍເຫຼືອເບິ່ງແຍງດູແລຊີວິດການເປັນຢູ່ຂອງຄູອາຈານ ກໍຄືພະນັກງານລັດຖະກອນຂະແໜງການສຶກສາຂອງພວກເຮົານີ້ແຫຼະ, ໂດຍສະເພາະແມ່ນເຂົ້າກິນເນາະ ແລະ ເວລາເຈັບເປັນ, ອັນນີ້ເປັນປະຊາຊົນເພິ່ນໄດ້ຕອບສະໜອງຊ່ວຍເຫຼືອໃຫ້ແກ່ຂະແໜງການສຶກສາຂອງພວກເຮົາຕະຫຼອດມາ, ຈຶ່ງວ່າເຮັດໃຫ້ວຽກງານການສຶກສາຢູ່ເຂດຫ່າງໄກສອກຫຼີກຫັ້ນໄດ້ຮັບການປັບປຸງດີຂຶ້ນ. ສົມບັດ, ເຈົ້າຄືໄດ້ປຶ້ມເກົ່າແທ້? ປຶ້ມເກົ່າປຶ້ມໃໝ່ກໍໃຊ້ໄດ້ຄືກັນຫັ້ນແຫຼະ. ເຈົ້າຢືມປຶ້ມແບບຮຽນໄດ້ໂດຍບໍ່ເສຍຄ່າໃດໆ, ແຕ່ຕ້ອງໄດ້ສົ່ງຄືນຕອນປິດສົກຮຽນ. ເອົາລະ, ໃຫ້ນັກຮຽນທຸກຄົນເປີດປຶ້ມໄປໜ້າທຳອິດຫົວໃດກໍໄດ້. ສິ່ງທີ່ຄວນປະຕິບັດ ຂໍ້ທີໜຶ່ງ. ກ່ອນຈັບ ຫຼື ໃຊ້ປຶ້ມທຸກໆຄັ້ງ ຕ້ອງແນ່ໃຈວ່າມືຂອງເຈົ້ານັ້ນສະອາດ. ຫໍ່ປຶ້ມດ້ວຍຖົງຢາງ, ເຈ້ຍໜັງສືພິມ ຫຼື ວາລະສານເກົ່າ ແລະ ຖ້າປຶ້ມຫາກເປ່ເພເສຍຫາຍ ໃຫ້ສ້ອມແປງໃຫ້ໄວເທົ່າທີ່ຈະໄວໄດ້. ເມື່ອເຈົ້າເຮັດປຶ້ມເສຍ ໃຫ້ລາຍງານຄູຂອງເຈົ້າທັນທີ. ຫ້າມຫ້ອຍຂີດຂຽນໃສ່ໜ້າປົກ ແລະ ທາງໃນປຶ້ມເດັດຂາດ. ສົມບັດ, ຫ້າມຫ້ອຍຍັດປຶ້ມໃສ່ຖົງປຶ້ມເວລາທີ່ມັນເຕັມ. ຫ້າມບໍ່ໃຫ້ໃຊ້ປຶ້ມບັງແດດ ຫຼື ຝົນ. ສົມບັດ, ຫ້າມໃຊ້ປຶ້ມເພື່ອຢອງນັ່ງ. ນ້ອງຕ້ອງຈື່ໄວ້ໃຫ້ດີເດີ. ເຂົ້າໃຈແລ້ວບໍ່ ສົມບັດ? ສົມບັດ! ເຂົ້າໃຈແລ້ວ ເອື້ອຍຄຳຫຼ້າ. ໝູ່ເພື່ອນເອີຍ ຈົ່ງຖະໜອມປຶ້ມແບບຮຽນໄວ້ໃຫ້ດີເດີ. ທີ່ບັນດາທ່ານໄດ້ຮັບຊົມຜ່ານໄປແລ້ວນັ້ນ ກໍແມ່ນບາງຜົນງານທີ່ພົ້ນເດັ່ນໃນການປະຕິບັດແຜນການຮຽນການສອນຂອງສົກຮຽນ 2017-2018 ຂອງພະແນກສຶກສາທິການ ແລະ ກິລາແຂວງບໍ່ແກ້ວ. ພວກເຮົາຫວັງຢ່າງຍິ່ງວ່າຄົງຈະເປັນບົດຮຽນອັນດີໃຫ້ແກ່ຜູ້ບໍລິຫານການສຶກສາ, ຄູອາຈານ ແລະ ນ້ອງນັກຮຽນທຸກຄົນ. ອັນດັບຕໍ່ໄປຈະໃຫ້ທ່ານໄດ້ໄປຮັບຊົມບົດສິລະປະວັນນະຄະດີຂອງໂຮງຮຽນສາມັນກິນນອນຊົນເຜົ່າ ແຂວງບໍ່ແກ້ວ ເຊິ່ງໄດ້ສະແດງໃນງານສະເຫຼີມສະຫຼອງທີ 7 ຕຸລາ ວັນຄູແຫ່ງຊາດ. ເຊີນທ່ານໄປຕິດຕາມຊົມກັນເລີຍ. ຄຳຫຼ້າ ຮູ້ແລ້ວແມ່ນບໍ່ວ່າ ປຶ້ມແບບຮຽນທີ່ໃຫ້ຢືມໄປນີ້ ເມື່ອບໍ່ໃຊ້ແລ້ວຈະຕ້ອງເອົາມາສົ່ງຄືນເດີ. ເອື້ອຍຄຳຫຼ້າເອົາດອກຫົວໃຈໃຫ້. ເພາະວ່າປຶ້ມແບບຮຽນເປັນຂອງທຸກໆຄົນ ບໍ່ແມ່ນຂອງສ່ວນຕົວ. ຈະກິນອັນນີ້. ນາງພອຍ. ສົມບັດ ສົ່ງປຶ້ມແບບຮຽນແລ້ວບໍ? ຍັງບໍ່ກ້າສົ່ງ ມັນເປື້ອນມັນຂາດເດ້ຄຳຫຼ້າ. ຈັ່ງໃດກໍຕ້ອງໄດ້ສົ່ງ ໄປ. ສົມບັດໄປໃສ? ແມ່ ຂໍປຶ້ມໃຫ້ລູກແດ່. ຕ້ອງຮັກສາປຶ້ມແບບຮຽນທີ່ຢືມມາໃຫ້ຢູ່ໃນສະພາບເດີມ. ຖ້າປຶ້ມຂາດກໍຕ້ອງແປງ ເພື່ອໃຫ້ນ້ອງໆທີ່ຂຶ້ນຫ້ອງມາໃໝ່ໄດ້ໃຊ້ຕໍ່. ຂອບໃຈເດີແມ່. ມັນໃຫ້ຢູ່ຊ້ຳ ເຮົາມາຊ້າໂພດຕິເບາະ. ສົມບັດ, ຄຳຫຼ້າ. ນາງຄຳຫຼ້າສົ່ງປຶ້ມແລ້ວ. ທ້າວສົມບັດສົ່ງປຶ້ມແລ້ວ. ຈົບພາກຮຽນສອງແລ້ວ ເພື່ອໃຫ້ນ້ອງໆໄດ້ໃຊ້ຕໍ່ ຢ່າລືມເອົາປຶ້ມແບບຮຽນມາສົ່ງເດີ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ເວລາຈາກທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ທ່ານສາມາດຕິດຕາມຊົມລາຍການຂອງພວກເຮົາຍ້ອນຫຼັງ ພຽງແຕ່ເຂົ້າໄປທີ່ຢູທູບ ຫຼື ເຂົ້າໄປທີ່ເວັບໄຊຂອງສະຖາບັນຄົ້ນຄວ້າວິທະຍາສາດການສຶກສາ. ກ່ອນຈາກກັນກໍຕ້ອງຂໍຂອບໃຈນຳພະແນກສຶກສາທິການ ແລະ ກິລາແຂວງບໍ່ແກ້ວ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນທຸກຄົນ ທີ່ອຳນວຍຄວາມສະດວກໃນການຖ່າຍທຳໃນຄັ້ງນີ້. ສຳລັບມື້ນີ້ ຂ້າພະເຈົ້າ ດາວລຸນນີ ວົງວິໄລ ພ້ອມດ້ວຍຄະນະຈັດທຳລາຍການ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ຍາມຍັງຮຽນ ໃຫ້ພາກຮຽນ ຮຽນຢ່າຂາດ ຢ່າປະໝາດ ຄູສອນສັ່ງ ຕັ້ງໃຈຮຽນ ຄູຕັກເຕືອນ ໃຫ້ຂະຫຍັນ ໝັ່ນພາກພຽນ ເປັນນັກຮຽນ ຢ່າກຽດຄ້ານ.